ະໜັບສະໜູນໂດຍລັດວິສາຫະກິດນ້ຳມັນເຊື້ອໄຟລາວ. ໃນຊ່ວງເຊົ້າຂອງມື້ນີ້ ທີ່ວິທະຍາຄານກົມມະດຳນ້ຳຊວງ ເມືອງໂພນໂຮງ ແຂວງວຽງຈັນ ໄດ້ມີການຝຶກແອບການສະແດງທົດລອງຄັ້ງສຸດທ້າຍ ກ່ຽວກັບການກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ 20 ມັງກອນ 1949 ຫາ 20 ມັງກອນ 2019 ເພື່ອກຽມຄວາມພ້ອມກ່ອນມື້ແທ້. ການສະແດງທົດລອງຄັ້ງນີ້ໄດ້ມີບັນດາກ້ອນກຳລັງເຂົ້າຮ່ວມຢ່າງພ້ອມພຽງ ເປັນຕົ້ນແມ່ນ ກ້ອນທຸງໄຊ ກອງທັບປະຊາຊົນລາວ, ກ້ອນນາຍທະຫານກອງທັບລາວອິດສະຫຼະ, ກ້ອນກອງທັບປົດປ່ອຍປະຊາຊົນ, ກ້ອນກອງຮ້ອຍເພດຍິງ, ກ້ອນພາຫະນະເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນກອງແກວົງ, ກ້ອນກຳລັງປ້ອງກັນຕົວ, ກ້ອນກອງຫຼອນ, ກ້ອນກຳລັງທະຫານທ້ອງຖິ່ນ, ກ້ອນເຫຼົ່າຮົບເສນາຮັກ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານຮາບ, ກ້ອນທະຫານບົກ, ກ້ອນທະຫານອາກາດ, ກ້ອນຂະບວນພະນັກງານອາວຸໂສ ແລະ ອື່ນໆ. ນອກຈາກການສະແດງບັນດາກ້ອນກຳລັງທາງພາກພື້ນດິນແລ້ວ, ຍັງມີການສະແດງກ້ອນກຳລັງທາງອາກາດອີກ, ເຊິ່ງການຝຶກແອບການສະແດງທົດລອງເປັນຄັ້ງສຸດທ້າຍນັ້ນຈະເປັນແນວໃດ? ບັນດາທ່ານສາມາດຕິດຕາມໄດ້ໃນວິດີໂອຕໍ່ໄປ ຈາກສຳນັກຂ່າວເສດຖະກິດການຄ້າ. ສະໜັບສະໜູນໂດຍລັດວິສາຫະກິດນ້ຳມັນເຊື້ອໄຟລາວ.